ມາເດີພີ່ນ້ອງເດີ ມາກິນແຈ່ວແມງແຄງນຳກັນເນາະ. ດຽວຈັກໜ່ອຍນ້ອງຂົ້ວແລ້ວ ຕຳແລ້ວ ແລ້ວກະປັ້ນເຂົ້າໜຽວໄວ້ຖ້າເລີຍ. ບ້ານຂອງທຸກຄົນເດ ແຕ່ລະຈັງຫວັດ ແຕ່ລະບ່ອນ ຫຼືວ່າແຕ່ລະແຂວງເນາະ ດຽວນີ້ເຂົາເຈົ້າຂາຍກັນໂລເທົ່າໃດແລ້ວເນາະ ແມງແຄງ ຫຼືວ່າຈານເທົ່າໃດ ໄດ້ຫຼາຍບໍ່? ແລ້ວກະຍັງຫາໝານຢູ່ບໍ່? ຫອມເດ້. ແກງຈີ່ບັກເຜັດ ຈີ່ຜັກບົ່ວ ກະທຽມແລ້ວ ສ່ວນຕົວນ້ອງເອງເນາະ ມັກໃຫ້ແມງແຄງມັນແບບມຸ່ນໆ ຫັ້ນນະ. ນ້ອງກໍຊິມາຕຳແຕ່ແມງແຄງນີ້ກ່ອນ ແລ້ວເຮົາຄ່ອຍໄປຕຳແຍກເນາະພີ່ນ້ອງເນາະ. ລົງເລີຍ. ໂອ້ຍ. ຕອນນີ້ກະແຫຼກໜ້າຈະໄດ້ເລື່ອງແລ້ວແຫຼະ. ມາ ເຮົາກໍຈະມາຕາມດ້ວຍນີ້ເລີຍ ບັກເຜັດທີ່ວ່າເຮົາຈີ່ໄວ້ເນາະພີ່ນ້ອງເນາະ. ເອົາລົງໄປເລີຍ. ນີ້ ໃສ່ເກືອໜ້ອຍໜຶ່ງ ແປ້ງນົວ ຫຼືວ່າໃຜມີເຄັດລັບຄວາມແຊບເນາະ ຕ້ອງໃສ່ຫຍັງຕື່ມບໍ່ເນາະ ເຮັດແຈ່ວແມງແຄງນີ້ ຕ້ອງໃສ່ຫຍັງຕື່ມ ຫຼືວ່າຕ້ອງເຮັດຈັ່ງໃດຕື່ມ? ຜູ້ໃດເປັນເຊຟ ເຮັດກິນແຊບ ແນະນຳນ້ອງໄດ້ເດີ. ດຽວນ້ອງຊິເອົາໄປປັບປຸງໃຫ້ມັນແຊບໆ ຍິ່ງຂຶ້ນເນາະ. ມາ ດຽວເຮົາຊິມາຕຳເຄື່ອງໃຫ້ມັນເຂົ້າກັນຕື່ມກ່ອນ. ໃກ້ຊິແລ້ວແລ້ວແຫຼະ. ຕຳຜັກບົ່ວກະທຽມແຫຼກ ກະຄືແບບແລ້ວພ້ອມກິນລະເດ້ນີ້ນະ. ພີ່ນ້ອງ ຕອນນີ້ກະແຫຼກເປັນທີ່ຮຽບຮ້ອຍກັນແລ້ວເນາະ ແຈ່ວແມງແຄງເຮົາ. ໜ້າຕາກໍຈະເປັນປະມານນີ້ເລີຍ. ນີ້ ມາເບິ່ງໃກ້ໆ ເລີຍ. ໂອ້ໂຫ ເກືອບ 200,000 ໄດ້ມາໜ້ອຍດຽວ. ມາເດີພີ່ນ້ອງ ມາກິນເຂົ້ານຳກັນເນາະ. ລ້າງມືລະບໍ່? ມາໄດ້ ມາໄດ້. ຕອນນີ້ອາຫານນ້ອງກະກຽມໄວ້ຖ້າຮຽບຮ້ອຍແລ້ວເນາະ ບໍ່ວ່າຈະເປັນປີ້ງຊີ້ນ ລວກຜັກ ແລ້ວກະນີ້ເລີຍ ແກງເຫັດເຜາະ ແລ້ວກະທີ່ຂາດບໍ່ໄດ້ທີ່ເຮົາຫາກະເຮັດແລ້ວໃໝ່ໆ ເມື່ອກີ້ນີ້ ກະຄືນີ້ເລີຍ ແຈ່ວແມງແຄງ. ເກືອບ 200,000 ໄດ້ສ່ຳນີ້ແຫຼະພີ່ນ້ອງເອີຍ. ມາເດີ ມາເດີ. ໄປໄດ້ເຂົ້າໜຽວມາແລ້ວເນາະ. ນີ້ຄັກໆ ເລີຍນີ້ ຄຸຍໆ ຊິເລີຍເດີ. ເອົາກ່ອນໄດ໋ ເອົາກ່ອນໄດ໋. ຫອມ ລະມຸນ. ໝ່ຳໆ ເດີ. ອັນນີ້ເຫັດເຜາະສີຂາວໆ ບໍ່ຮູ້ວ່າເຫັດເຜາະຝ້າ ຫຼື ເຫັດເຜາະໜັງເນາະ. ນ້ອງກໍບໍ່ເກັ່ງເລື່ອງເຫັດເຜາະປານໃດ ແຕ່ວ່າອັນນີ້ເຂົາເຈົ້າຂາຍຢູ່ຕະຫຼາດ ນ້ອງໄປໄດ້ມາແລ້ວແມ່ນໂລໜຶ່ງ 120,000. ບໍ່ໃຫ້ຕຸ້ຍຊິໄປໃສ ມີແຕ່ແນວແຊບໆ. ລວກຜັກກໍແຊບ ກອບຫວານ. ສຳລັບໃຜທີ່ເຫັນຄລິບນີ້ຕອນເດິກໆ ເນາະ ຄັນຫິວກະມາເດ້ ມາຫານ້ອງໄດ້ເນາະ ມາກິນເຂົ້ານຳກັນໄດ້. ອະລ່ອຍມາກ. ແມງວັນກະເລີ່ມຫຼາຍລະ. ນ້ອງຊິຮີບກິນແລ້ວກະຊິຮີບໄປອາບນ້ຳ ໄປຂາຍທຸລຽນຕໍ່ກ່ອນເດີພີ່ນ້ອງເດີ. ຜູ້ໃດຊິນຳມາຫາກະມາໄດ້ເດີ. ມື້ນີ້ນ້ອງເອງກະໄດ້ມາກິນອາຫານຖືກໃຈຂະໜາດເລີຍ. ແລ້ວທຸກຄົນເດ ຖືກໃຈກັນຢູ່ບໍ່ເນາະ? ນີ້ເລີຍເນາະ ອາຫານບ້ານເຮົາລະ ຕຳແຈ່ວ ມີແກງ ມີລວກຜັກ ມີປີ້ງຊີ້ນ ຄົບ. ແລ້ວກະເຂົ້າໜຽວແຊບໆ ແບບນີ້. ອັນນີ້ເປັນເຂົ້າໄກ່ນ້ອຍເດ້ນີ້. ແລ້ວມື້ນີ້ນ້ອງກະຊິໄດ້ຂໍຕົວໄປກ່ອນນະ. ແລ້ວກະຄັນຫາກວ່າຢາກໃຫ້ນ້ອງເຮັດເມນູໃດສູ່ກິນກະຄອມເມັນມາໄດ້ເດີ. ມື້ນີ້ກະຊິໄດ້ຂໍຕົວໄປກ່ອນແລ້ວ. ບາຍບາຍ ແລ້ວພົບກັນໃໝ່. ສະບາຍດີ.